ສະບາຍດີ, ຕອນນີ້ທ່ານກຳລັງຮັບຟັງ ລົມກັນໄດ້ ພອດແຄສ ກັບສາວບ້ານເໜືອ. ສະບາຍດີທຸກໆຄົນ, ສະບາຍດີອີກເທື່ອໜຶ່ງເນາະ ສຳລັບສາວລົມກັນໄດ້ທຸກໆຄົນ. ລົມກັນໄດ້ EP ນີ້ກໍເປັນ EP ທຳອິດທີ່ວ່າເຮົາຈະມາລົມກັນເນາະ ໃນຫົວຂໍ້ຕ່າງໆ ຄືວ່າ EP ແລ້ວມັນເປັນການແນະນຳໂຕເນາະ, EP ນີ້ກໍຈະເປັນ EP ທຳອິດທີ່ວ່າເຮົາຈະມາເວົ້າກັນໃນເລື່ອງທີ່ວ່າເຮົາໄດ້ຍົກຂຶ້ນມາເວົ້າເນາະ ໃນຫົວຂໍ້ນັ້ນໆເນາະ. ແລະ ມື້ນີ້ ແອດແມ່ນໄດ້ອອກມາອັດສຽງຢູ່ທາງນອກເນາະ ກໍຄ່ອນຂ້າງຈະມີສຽງລົບກວນໜ້ອຍໜຶ່ງ ໃຫ້ທຸກຄົນອົດຟັງໄປນຳກັນເນາະ. ແລະ ຖ້າວ່າຜູ້ໃດທີ່ວ່າມີຫົວຂໍ້ທີ່ສົນໃຈ ຫົວຂໍ້ທີ່ຢາກມາລົມກັນ ກໍສາມາດຄອມເມັນໄວ້ໄດ້ເດີ້. ໂອເຄ ຫົວຂໍ້ທີ່ວ່າເຮົາຈະລົມກັນໃນມື້ນີ້ເນາະ ເປັນຫົວຂໍ້ທີ່ແອດຄິດວ່າຫຼາຍໆຄົນກໍອາດຈະເຄີຍສົງໄສມາແລ້ວວ່າ ເປັນຫຍັງເນາະ ເວລາເຮົານະກິນກາເຟເພື່ອໃຫ້ຕົວເອງນະຕື່ນ ແຕ່ວ່າເວລາກິນກາເຟໄປຫຼາຍເທົ່າໃດກໍຍັງຢາກນອນຢູ່ເນາະ. ສະນັ້ນເຮົາຈະມາເວົ້າກັນໃນເລື່ອງຂອງຄາເຟອີນແຄຣດເນາະ ເຊິ່ງວ່າເປັນການກິນກາເຟແລ້ວ ແຕ່ວ່າຍັງຢາກນອນຢູ່ເນາະ ມັນເປັນຍ້ອນຫຍັງນາ? ເຮົາຈະມາຫາຄຳຕອບກັນເລີຍເນາະ. ເຊິ່ງກ່ອນອື່ນເນາະ ເຮົາຕ້ອງໄດ້ທຳຄວາມເຂົ້າໃຈກ່ອນວ່າກາເຟທີ່ວ່າເຮົາກິນໄປນີ້ນະ ບໍ່ໄດ້ເຮັດໃຫ້ເຮົາເຊົາຢາກນອນເນາະ ຫຼືວ່າເຮົາບໍ່ເຮັດໃຫ້ເຮົາຫາຍງ່ວງເນາະ ພີ່ນ້ອງເອີຍ. ເພາະວ່າການກິນກາເຟນະ ພຽງເຮັດໃຫ້ເຮົາຮູ້ສຶກແບບຕື່ນຊື່ໆ ແຕ່ວ່າບໍ່ໄດ້ເຮັດໃຫ້ເຮົາແບບວ່າຄວາມຢາກນອນຂອງເຮົານັ້ນຫາຍໄປເນາະ. ໂດຍຕາມປົກກະຕິແລ້ວເນາະ ເວລາທີ່ຮ່າງກາຍເຮົາຕື່ນນີ້ນະ ມັນຈະມີການຫຼັ່ງສານທີ່ຊື່ວ່າອາດີໂນຊີນອອກມາເລື້ອຍໆເນາະ ເຊິ່ງວ່າໂຕສານອາດີໂນຊີນນີ້ມັນຈະໄປຈັບກັບສະໝອງຂອງເຮົາ ແລະ ເຮັດໃຫ້ເຮົາມີອາການງ່ວງເຫງົາຢາກນອນຢູ່ເລື້ອຍໆ. ເຊິ່ງວ່າເວລາທີ່ເຮົາກິນກາເຟ ຫຼືວ່າດື່ມກາເຟເຂົ້າໄປເນີ້ຍ ໂຕກາເຟມັນຈະມີໂຕຄາເຟອີນເນາະ ເຊິ່ງວ່າຄາເຟອີນນີ້ຈະໄປຈັບກັບສະໝອງຂອງເຮົາແທນ ແລ້ວເຮັດໃຫ້ເຮົານັ້ນຮູ້ສຶກແບບບໍ່ຢາກນອນ. ແຕ່ຄາເຟອີນເນາະ ບໍ່ໄດ້ໄປຢັບຢັ້ງການເກີດຂອງສານອາດີໂນຊີນເນາະ ພີ່ນ້ອງເນາະ. ຢາກໃຫ້ເຮົາເຂົ້າໃຈໃໝ່ ເຊິ່ງວ່າເຖິງແມ່ນວ່າເຮົາຈະບໍ່ຢາກນອນໃນຕອນນີ້ ແຕ່ວ່າຮ່າງກາຍຂອງເຮົາຍັງຄົງທີ່ຈະຫຼັ່ງສານອາດີໂນຊີນອອກມາເລື້ອຍໆ ແລະ ເມື່ອຄົບກຳນົດເວລາຂອງຄາເຟອີນແລ້ວເນາະ ໂຕຄາເຟອີນມັນກໍຈະຫຼຸດອອກໄປ ໃຊ້ການຫຍັງບໍ່ໄດ້ອີກ ແລ້ວກໍຈະເຮັດໃຫ້ສານອາດີໂນຊີນທີ່ວ່າຮ່າງກາຍຂອງເຮົາຫຼັ່ງອອກມາເລື້ອຍໆ ໝົດມື້ນັ້ນມາຈັບກັບສະໝອງຂອງເຮົາ ແລ້ວກໍເຮັດໃຫ້ເຮົານັ້ນເຫງົານອນໄດ້ທັນທີເລີຍເນາະ ເຊິ່ງວ່າພາສາອັງກິດເອີ້ນວ່າ ຄາເຟອີນແຄຣດ ນັ້ນເອງເນາະ. ແຕ່ໃນຄວາມເປັນຈິງແລ້ວເນາະ ການທີ່ວ່າຈະເກີດຄາເຟອີນແຄຣດໄດ້ ຈົນເຮັດໃຫ້ເຮົາແບບຢາກນອນແບບທັນທີເລີຍນັ້ນໄດ້ ກໍຄືຕ້ອງມີພາວະເນາະ ພາສາອັງກິດເອີ້ນວ່າ sleep deprivation ເນາະ ກໍຄືວ່າການທີ່ເຮົານອນບໍ່ພໍເນາະ ມາກ່ອນຢູ່ແລ້ວແບບນີ້. ເຊິ່ງວ່າໂຕ sleep deprivation ນີ້ມັນເປັນແບບໃດເນາະ? ມັນເປັນແບບນີ້ພີ່ນ້ອງ. Sleep deprivation ເນາະ ຄືພາວະການຂາດການນອນຫຼັບ ເຊິ່ງກໍຄືການທີ່ວ່າເຮົານອນຫຼັບບໍ່ເຕັມອີ່ມ ຫຼືວ່າບໍ່ພໍນັ້ນເອງເນາະ. ແຕ່ວ່າມັນຈະເປັນອາການທີ່ວ່າຕິດຕໍ່ກັນມາແບບເປັນເວລາດົນນານແລ້ວ ຫຼືວ່າເປັນ ພາສາແພດເຂົາເຈົ້າອາດຈະໃຊ້ຄຳວ່າເຮື້ອລັງເນາະ ຫຼືວ່າເປັນຫຍັງທີ່ວ່າແບບມັນຕໍ່ເນື່ອງກັນມາດົນແລ້ວ. ເຊິ່ງອາການນີ້ເນາະ ຈະເຮັດໃຫ້ຮ່າງກາຍຂອງເຮົາ ຫຼືວ່າເຮັດໃຫ້ເຮົານີ້ເມື່ອຍເນາະ ງ່ວງຊຶມໃນຕອນກາງເວັນ, ມີຜົນຕໍ່ນ້ຳໜັກຂອງເຮົາ ແລະ ຍັງສົ່ງຜົນຮ້າຍຕໍ່ກັບລະບົບປະສາດ, ການຮັບຮູ້ ແລະ ການຈົດຈຳອີກດ້ວຍເນາະ. ເວົ້າງ່າຍໆເນາະ ຖ້າເຮົານອນໜ້ອຍມາກ່ອນຢູ່ແລ້ວຫັ້ນນະ ຮ່າງກາຍຂອງເຮົາກໍຈະມີໂຕສານອາດີໂນຊີນນີ້ຢູ່ໃນຮ່າງກາຍ ເຊິ່ງວ່າມີໂຕເກົ່າຢູ່ແລ້ວເນາະ ແລະ ເມື່ອເຮົາຕື່ນມາເຮັດວຽກປົກກະຕິ ໂຕສານອາດີໂນຊີນເຊັດໃໝ່ກໍຈະຖືກສ້າງຂຶ້ນມາ ແລະ ເວລາທີ່ເຮົາກິນກາເຟເຂົ້າໄປເນາະ ມັນກໍຈະເຮັດໃຫ້ໄປຢັບຢັ້ງແບບການງ່ວງນອນ ຫຼືວ່າການແບບຢ່າງເຫງົານອນຂອງເຮົາ ເຊິ່ງວ່າມັນກໍຊ່ວຍເຮົາໄດ້ຫັ້ນແຫຼະ ແຕ່ວ່າແຄ່ຊ່ວຍໄດ້ແຄ່ຊົ່ວຄາວເນາະ. ແຕ່ເມື່ອຄົບເວລາຂອງຄາເຟອີນແລ້ວເນາະ ທັງອາດີໂນຊີນທີ່ສ້າງກ່ອນກິນກາເຟເນາະ ແລະ ສ້າງຕໍ່ຫຼັງຈາກທີ່ວ່າກິນກາເຟເນາະ ແລະ ອາດີໂນຊີນທີ່ວ່າມີຢູ່ໃນຮ່າງກາຍຂອງເຮົາ ຍ້ອນວ່າເຮົານອນໜ້ອຍຢູ່ແລ້ວຫັ້ນນະ ກໍຈະມາລວມໂຕກັນ ເຊິ່ງມັນຈະຫຼາຍກວ່າເກົ່າ ຫຼືວ່າຫຼາຍກວ່າຄົນທີ່ນອນເຕັມອີ່ມແນ່ນອນເນາະ. ແລະ ບັດນີ້ແຫຼະກໍຈະເຮັດໃຫ້ຄວາມງ່ວງເຫງົາຫ້າວນອນນັ້ນມາຖາມຫາ ມາທັກທາຍສະບາຍດີເຮົາໃນທັນທີທັນໃດເລີຍ. ວິທີແກ້ງ່າຍໆເນາະ ພຽງຢ່າງດຽວເລີຍ ເປັນວິທີທີ່ງ່າຍທີ່ສຸດເລີຍເນາະພີ່ນ້ອງ ກໍຄືວ່າໃຫ້ເຮົາໄປນອນເນາະ. ມັນເປັນຫົນທາງດຽວທີ່ວ່າຈະເຮັດໃຫ້ເຮົາແບບວ່າເຊົາການງ່ວງເຫງົາຫ້າວນອນໄດ້ ກໍຄືການໄປນອນເນາະ. ເພາະວ່າສາເຫດຫຼັກທີ່ວ່າເຮັດໃຫ້ເຮົາຕ້ອງກິນກາເຟ ກໍຍ້ອນວ່າເຮົານອນບໍ່ພໍ. ເຖິງວ່າເຮົາຈະກິນກາເຟອີກຕໍ່ໄປສ່ຳໃດເນາະ ຄວາມຢາກນອນຂອງເຮົານະ ມັນກໍຍັງຢູ່ ແລະ ຮ່າງກາຍຂອງມະນຸດກໍຕ້ອງການການພັກຜ່ອນເປັນທຳມະຊາດຢູ່ແລ້ວເນາະ. ເມື່ອເຮົາຟື້ນ ຮ່າງກາຍກໍຍັງຄົງຈະເຮັດວຽກຂອງມັນຕໍ່ໄປ. ດັ່ງນັ້ນ ສຳລັບຄົນທີ່ມີພາວະຄາເຟອີນແຄຣດເນາະ ຕ້ອງນອນຢ່າງດຽວເທົ່ານັ້ນເດີ້ພີ່ນ້ອງ. ການນອນ ການພັກຜ່ອນເນາະ ຈະເຮັດໃຫ້ຮ່າງກາຍຂອງເຮົານີ້ໄດ້ຮັບການພັກຜ່ອນຕາມປົກກະຕິຂອງຮ່າງກາຍເນາະ ແລະ ຖ້າຮ່າງກາຍໄດ້ຮັບການພັກຜ່ອນເຕັມທີ່ແລ້ວ ອາການນີ້ກໍຈະຄ່ອຍໆຫາຍໄປເອງ ເພາະວ່າເມື່ອເຮົາຫຼັບເນາະ ຮ່າງກາຍກໍຈະໄດ້ຮັບການຟື້ນຟູ ແລະ ສ້ອມແຊມຕາມສົມຄວນເນາະ ຫຼືວ່າຕາມແບບລະບົບຂອງມັນ. ລວມທັງວ່າການນອນຫຼັບພັກຜ່ອນເນາະ ກໍຈະເປັນຊ່ວງເວລາທີ່ດີໃນການທີ່ວ່າຮ່າງກາຍເນາະ ຈະຢຸດການເຮັດວຽກຂອງລະບົບຕ່າງໆ ເຊິ່ງວ່າແອດກໍບໍ່ຮູ້ວ່າມີລະບົບຫຍັງແດ່ເນາະ ແຕ່ວ່າມັນກໍຈະລະບົບຕ່າງໆທີ່ວ່າມັນເປັນພາກສ່ວນໜຶ່ງຂອງຮ່າງກາຍເຮົາ ເຊິ່ງກໍຈະເຮັດໃຫ້ເຮົາໄດ້ພັກຜ່ອນໃນຕາມຄວາມໝາຍຂອງຄຳວ່າພັກຜ່ອນແທ້ໆເນາະ. ແລະ ສຳລັບຄົນທີ່ຍັງບໍ່ມີພາວະ caffeine crash ເນາະ ຫຼືວ່າ sleep deprivation ເນາະ ແຕ່ຍັງຄົງກິນກາເຟຕໍ່ໄປ ເພາະວ່າເຮົາຄຸ້ນເຄີຍກັບການຕ້ອງກິນເນາະ ເຮົາກໍອາດຈະຕ້ອງໄດ້ຄິດໃໝ່ ຄິດໜ້ອຍໜຶ່ງ ເພາະວ່າກາເຟມີຄາເຟອີນເນຍ ສາມາດຂັດຂວາງການນອນຫຼັບຂອງເຮົາໄດ້ຄືກັນເນາະ. ຢ່າງທີ່ບອກໄປແລ້ວວ່າຄາເຟອີນຈະໄປຈັບກັບສະໝອງຂອງເຮົາແທນອາດີໂນຊີນ ແລະ ຖ້າເຮົາກິນກາເຟຫຼາຍໆ ຄາເຟອີນກໍຈະໄປຈັບກັບສະໝອງເຮົາໃນຕອນທີ່ເຮົາຕ້ອງການຫຼັບ ຫຼືວ່າໃນຕອນທີ່ວ່າເຮົາຢາກນອນເນາະ ໄດ້ເຮັດໃຫ້ຮ່າງກາຍຂອງເຮົາບໍ່ຫຼັບນັ້ນເອງ. ແຕ່ສຳລັບຄົນທີ່ຍັງຄົງນອນຫຼັບໄດ້ເນາະ ເຖິງວ່າຈະກິນຄາເຟອີນເຂົ້າໄປກໍແລ້ວແຕ່ເນາະ ກໍບໍ່ແມ່ນວ່າເຮົາໂຊກດີ ແຕ່ວ່າຢາກບອກອີກໜ້ອຍໜຶ່ງວ່າ ເພາະວ່າການນອນຂອງເຮົາອາດຈະບໍ່ເປັນສຸກກໍໄດ້ ການຫຼັບໆຕື່ນໆເນາະ ກໍເຮັດໃຫ້ເຮົາແບບວ່າບໍ່ສະບາຍໂຕ ເພາະວ່າຖືກໂຕຄາເຟອີນເນາະ ໄປລົບກວນການນອນນັ້ນເອງ. ແລະ ຍັງບໍ່ພໍເນາະ ບໍ່ມີແຕ່ວ່າໄປຂັດຂວາງການນອນຫຼັບຂອງເຮົາເທົ່ານັ້ນ ແຕ່ໂຕຄາເຟອີນເນາະ ຍັງຂັດຂວາງການເຕັ້ນຂອງຫົວໃຈຂອງເຮົາອີກດ້ວຍເດີພີ່ນ້ອງ. ເຊິ່ງໄດ້ມີການທົດລອງອອກມາແລ້ວເນາະ ໂດຍການທົດລອງນີ້ເພິ່ນຈະໃຊ້ຜູ້ເຂົ້າຮ່ວມເນາະ ໃຫ້ກິນກາເຟກ່ອນເວລານອນ 3 ຊົ່ວໂມງ ແລະ ຜົນກໍຄືມັນເຮັດໃຫ້ພວກເຂົາເນາະ ເຂົ້ານອນຊ້າກວ່າປົກກະຕິ 40 ນາທີ ແລະ ສຳລັບຜູ້ທີ່ວ່ານອນຫຼັບໃນຫ້ອງທີ່ວ່າມີແສງແບບແສງສະຫວ່າງເນາະ ສະຫວ່າງໆຫັ້ນນະ ກໍຈະເຮັດໃຫ້ເຂົາເຈົ້ານອນຫຼັບຊ້າລົງເຖິງ 105 ນາທີເລີຍໄດ໋. ມັນຈຶ່ງເປັນເລື່ອງແບບສະໄໝເກົ່າເນາະ ຄືວ່າຕອນທີ່ເຮົາເປັນເດັກນ້ອຍນະ ຫຼືວ່າຕອນທີ່ວ່າເຮົາເຕືອນລູກຫຼານຂອງເຮົາບອກວ່າ ບໍ່ຄວນທີ່ຈະກິນກາເຟແນວນັ້ນນີ້ໄດ໋ ເພາະວ່າມັນຈະເຮັດໃຫ້ເຮົານອນບໍ່ຫຼັບ ເຊິ່ງວ່າມັນກໍມີຜົນຕໍ່ສຸຂະພາບຂອງເດັກເຊັ່ນດຽວກັນເນາະ. ແລະ ແອດຂໍຝາກສົ່ງທ້າຍໄວ້ໜ້ອຍໜຶ່ງເນາະ ສຳລັບວິທີການທີ່ວ່າຈະເຮັດໃຫ້ເຮົາຫຼຸດອອກຈາກວົງຈອນຂອງຄາເຟອີນເນາະ ກໍຄືການຈັດສັນເວລານອນເນາະ ໃຫ້ເປັນໂມງເປັນຍາມເນາະ ຫຼືອາດຈະເປັນການປ່ຽນຈາກການກິນກາເຟຕອນເຊົ້າສອງຈອກເບາະ ເປັນເຊົ້າໜຶ່ງຈອກ ແລະ ຕອນສວຍອີກໜຶ່ງຈອກເນາະ ແລະ ຖ້າໃຫ້ດີກວ່ານັ້ນເນາະ ກໍອາດຈະເປັນການຄ່ອຍໆລົດ ຈົນເຫຼືອມື້ລະບໍ່ເກີນໜຶ່ງຫາສອງຈອກ ກໍຈະເປັນການດີເນາະ ເພື່ອໃຫ້ຮ່າງກາຍຂອງເຮົາເປັນໄປຕາມກົນໄກທີ່ຖືກຕ້ອງຫຼາຍຂຶ້ນ ແລະ ເປັນການທີ່ວ່າທວງຄືນເນາະ ສິດການນອນຫຼັບຂອງເຮົາໃຫ້ກັບມາຢ່າງມີປະສິດທິພາບ ແບບວ່າຫຼັບເຕັມຕື່ນ ຟື້ນເຕັມຕາ ແບບນັ້ນເນາະ ທີ່ວ່າມັນຄວນຈະເປັນຢູ່ແລ້ວ. ເຊິ່ງວ່າທັງໝົດນັ້ນເນາະ ກໍຈະເປັນເລື່ອງລາວກ່ຽວກັບ caffeine crash ຫຼືວ່າການທີ່ວ່າເຮົາສົງໄສວ່າ ເພາະວ່າແອດກໍເປັນຜູ້ໜຶ່ງທີ່ວ່າຕິດກາເຟເນາະ ແລ້ວກໍສົງໄສຢູ່ຕະຫຼອດວ່າ ເອະ ເປັນຫຍັງວ່າກິນກາເຟແນວໃດກໍຍັງຢາກນອນຢູ່ ແລ້ວກໍມັກເວົ້າ ບາງເທື່ອກໍອາດເວົ້າຫຼິ້ນເວົ້າຫົວກັບໝູ່ເນາະວ່າ ໂອເຄ ກິນກາເຟແລ້ວໄປນອນໄດ້ ປະມານນີ້ເນາະ. ເຊິ່ງວ່າ ແລະ ຢ່າລືມເນາະ ຜູ້ໃດທີ່ວ່າມີຫົວຂໍ້ຢາກລົມກັນ ກໍສາມາດຄອມເມັນເຮົາມາໄດ້ເນາະ ຢູ່ກ້ອງໂພສນີ້ເລີຍ. ເຮົາຈະພົບກັນທຸກໆວັນພຸດເນາະ ກັບລາຍການລົມກັນໄດ້ພອດແຄສ ກັບສາວບ້ານເໜືອ ແລະ ທຸກຄົນສາມາດທີ່ຈະຕິດຕາມເຮົາໄດ້ທັງສອງຊ່ອງທາງ ກໍຄືຊ່ອງທາງທີໜຶ່ງ ແມ່ນຜ່ານ YouTube Channel 108 ເມກາເຮີດ ແລະ ຊ່ອງທາງທີສອງ ກໍຄື Facebook Page ເນາະ ກໍຄືຈະເປັນ Work White 360 ຝາກຕິດຕາມກັນຫຼາຍໆເດີ້.